ນີ້ ມື້ນີ້ອາຫານອຸບົນ ອັນນີ້ 20 ບາດແມ່ນບໍ່ນີ້? ມ້ຽນມະເຂືອ ລາບເປັດ 30 ບາດ ໝົກປາ 10 ບາດ ກໍບໍ່ຖືກ ໝົກເປັດນີ້ ອັນນີ້ປາດຸກຜັດອີ່ຫຍັງນີ້ແຫຼະ ຜັດເຜັດປາດຸກ ຜັດເຜັດປາດຸກບໍ່ແຊບ ຫວານ 30 ບາດເດ້ນີ້ ບໍ່ໄດ້ຖືກໆເດ້ນີ້ ແມ່ບໍ່ຢາກໃຫ້ຊື້ ເຂົ້າຖົງລະ 10 ເຂົ້າຖົງລະ 10 ບາດ ນີ້ກໍ 10 ບາດ ກິນໂອຊິນີແລ້ວ ຊ່ຳນີ້ກິນແບບນີ້ພໍເບິດເງິນນະ ແພງເງິນໄປເຊົ່າໝ່ອງພັກຢູ່ ແລ້ວກໍໄປຄອດລູກ ໂອເຄ ເອົາ ກິນແຊບໆ ຍາຍແຊບບໍ່ມື້ນີ້? ແຊບຢູ່ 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 ມາເດີ ມາເດີ ມາເດີພີ່ນ້ອງ ມາກິນກັນເດີ ເຂົາກໍມ້ຽນມະເຂືອ ມ້ຽນມະເຂືອນີ້ແຊບກວ່າໝູ່ ອ້າວ ເຂົ້າແລງອີກ ມື້ທີສອງ ມື້ທີສອງບໍ່ນີ້? ມື້ທີສາມ ມື້ທີສາມ ລໍຖ້າໝໍດິງເນາະ ລໍຖ້າໝໍດິງຄອດ ຍັງບໍ່ທັນຄອດຊະພີ່ນ້ອງເອີຍ ຍັງຖ້າຢູ່ ລໍຢູ່ ຍັງລໍຢູ່ ມາກິນເຂົ້າແລງ ມາເດີ ກິນເຂົ້າແລງ ມື້ນີ້ມີແກງຈືດ ມີອ່ອມຫອຍ ເອົາ ນີ້ອ່ອມຫອຍເພິ່ນ ຊື້ຢູ່ຕະຫຼາດວາລິນນີ້ ໂອ້ຍ ຂອງກິນຫຼາຍ ຂອງກິນຫຼາຍ ແຈ່ວແມງດາ ແຈ່ວປາແດກ ນີ້ແຈ່ວແມງດາ ແຈ່ວປາແດກ ມີເບິດ ຄືກັນກັບບ້ານເຮົານີ້ ຄືກັນກັບຢູ່ປາກເຊເລີຍ ຖືກໃຈສອງເຖົ້າ ອາຫານແບບລາວໆ ມາເດີພີ່ນ້ອງ ກິນນຳກັນເດີ ກິນເຂົ້າແລງນຳກັນ ຖືກໃຈຢູ່ ຖືກໃຈສອງເຖົ້າ ມັນອາຫານແບບດຽວກັບນຳກັນແບບລາວໆ ກິນປາຮ້າ ພໍດີເກືອບກິນເຂົ້າບໍ່ທັນແລ້ວພີ່ນ້ອງ ພໍດີກິນເຂົ້າແລ້ວອາບນ້ຳ ທາງຫ້ອງຄອດເພິ່ນກໍໂທມາບອກວ່າໃຫ້ຍາດເຂົ້າມາເນາະ ໝໍດິງເພິ່ນເກີດທຳມະຊາດເອງບໍ່ໄດ້ເນາະ ໄດ້ມາຜ່າຄອດ ຕອນນີ້ກຳລັງລໍໝໍດິງຜ່າຄອດເນາະ ກໍບໍ່ດົນປານໃດ ປະມານ 40 ນາທີແລ້ວກໍແລ້ວ ຫຼັງຈາກນັ້ນກໍຈັ່ງໄດ້ອອກມາເນາະ ໂຕນີ້ກໍແມ່ນຄືຊິຫຼາຍ ຄືຊິແມ່ນມື້ທີສອງທີສາມແລ້ວ. ຄົນສວຍໆ ສີງາມ ຊຸດກ່ອນບໍ່ໄດ້ໃສ່ຊ້ຳເລີຍ ຊຸດກ່ອນຂວາງເບິດ ແຕ່ວ່າຂ້ອຍໃຫ້ໃສ່ໃຈ ເບິ່ງພຸ້ນ ງາມຕອນເຖົ້າ ເມື່ອພຸດທະສອນ ເອົາພົກເປັນທີ່ຈະມາເຮັດກິນນະ ເຂົາກໍ ໄດ້ບໍ່ດີ ສວຍ ສວຍຕອນຊິນອນ ເສີມສວຍກ່ອນ ໂອ້ຍ ຫຼານສະເໝີ ມາເມືອງໄທ. ສະບາຍດີທ່ານຜູ້ຊົມ ພໍ່ແມ່ພີ່ນ້ອງເໝິດທຸກຄົນ ມື້ນີ້ກະລິງຈະເອົາຄລິບເກົ່າມາຖ່າຍເນາະ ເຊິ່ງເປັນຄລິບທີ່ລິງໄປຄອດລູກຢູ່ອຸບົນພຸ້ນເນາະ ຢູ່ໂຮງພະຍາບານຄ້າຍເນາະ ນີ້ກະເປັນມື້ທີເທົ່າໃດລະແຫຼະ ໃກ້ຊິອອກຈາກໂຮງບານແລ້ວ ຈຶ່ງໄດ້ມີເຫື່ອມີແຮງຕັດຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ຄືເມນູອາຫານຂອງພວກເຮົາເນາະ ນີ້ກໍເປັນມື້ທີສາມແລ້ວເນາະ ທີ່ວ່າຫຼັງປາດຂອງລິງເນາະ ນີ້ກໍມາພັກຢູ່ໂຮງພະຍາບານຄ້າຍເນາະ ລິງເລືອກເປັນໂຮງພະຍາບານຄ້າຍ ເພາະວ່າມາເລືອກກໍຍ້ອນວ່າສະດວກສະບາຍໃນຫ້ອງພັກ ເພາະລິງເຄີຍພາພີ່ສາວມາແລ້ວເນາະ ແຕ່ວ່າລິງມານອນຢູ່ຫ້ອງໜຶ່ງ ຄືນໜຶ່ງ 1,600 ບາດ ອັນນັ້ນກໍເປັນບ່ອນທີ່ນອນເນາະ ແລ້ວກໍຂອງຄົນເຈັບ ແມ່ເຖົ້າກັບຍ່ານອນນັ້ນເນາະ ປູສາດນອນເອົາ ອັນນີ້ກໍຄືມີທີວີ ມີໄມໂຄຣເວຟ ສະດວກສະບາຍເນາະ ມີເຕົານ້ຳ ມີຕູ້ເຢັນ ນີ້ ມີຕູ້ໃສ່ເຄື່ອງເນາະ ເພາະວ່າລິງເປັນແມ່ທີ່ວ່າມີສ່ຽງໄພແດ່ໜ້ອຍໜຶ່ງ ກໍເລີຍເລືອກມາຢູ່ຝັ່ງໄທເນາະ ນີ້ອາຫານເພິ່ນ ມື້ກ່ອນຫັ້ນກິນຕັ້ງແຕ່ເຂົ້າຕົ້ມ ນ້ຳເຂົ້າຕົ້ມຊື່ໆເນາະ ຫຼັງປາດ ລິງກໍບໍ່ໄດ້ຖ່າຍຊ້ຳ ເພາະວ່າເມື່ອຍຫຼາຍ ເພຍເນາະ ເພາະເຮົາປາດກໍເລີຍບໍ່ໄດ້ຖ່າຍຄລິບ ອັນນີ້ກໍເປັນມື້ທີສາມແລ້ວ ແຂງແຮງຂຶ້ນຫຼາຍ ກໍເລີຍມາຣີວິວອາຫານໂຮງພະຍາບານເພິ່ນ ມີຄົບເລີຍ ມີນົມໃຫ້ກິນເນາະ ມີນ້ຳຂີງ ມີອັນນີ້ມັງກອນເນາະ ມັງກອນ ປານິນລວກ ມື້ເພນນີ້ທອດ ຕົ້ມຈືດ ເນາະ. ແລ້ວກະອັນສຸດທ້າຍກໍຄືແມ່ນຈະຜັດອີ່ຫຍັງນີ້ ຜັດໝູ ຄ້າຍໆຜັດກະເພົາ. ໂອ້ ໄດ້ກິນເຜັດໜ້ອຍໜຶ່ງກໍຊິມີແຮງ ບໍ່ໄດ້ກິນໝາກພິກໂດນເດ້. ຜູ້ເຖົ້າກິນຢູ່ນອກ ແລ້ວອີ່ຫຍັງໄດ້ກິນ ເພິ່ນໄປຕະຫຼາດວາລິນຫຍັງວະ ໄປຕະຫຼາດວາລິນ ໄປຊື້ຢູ່ໃກ້ໆນີ້ແຫຼະ. ເຮໂລ ເອົາໃຫ້ກິນບໍ່ ຖ່າຍຄລິບ ເພາະວ່າຫຼາຍມື້ນອນມາຢູ່ອຸບົນຫ້າຫົກຄືນແຫຼະ ເບິດເງິນຫຼາຍເດ້. ກິນປົ່ນປາທູກັບແມ່ນບັກເຂືອ ໄປຊື້ຢູ່ຕະຫຼາດມາ. ທາງຫຼັງນີ້ເພິ່ນກໍເຮັດ ໂອ້ຍ ນອນບໍ່ໄດ້ເປັນສຸກປານໃດ ເພາະວ່າເພິ່ນເຮັດອັນອີ່ຫຍັງເກາະ ສ້າງຕຶກ ສົງໄສຊິເຮັດຕຶກໃໝ່. ຮູ້ຈັກເບິດເນາະເຈົ້າເນາະ. ຂໍຖາມເດ້ ໂອ້ ເຈົ້າໄປຖາມເຂົາເສີຍເນາະເຈົ້າເນາະ. ໄດ້ຫຍັງກິນນີ້ ໄປຊື້ຢູ່ຕະຫຼາດໃດນີ້? ມາເດີພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ ເຂົ້າກັບແຈ່ວປາທູ ແມ່ນບັກເຂືອ. ແຊບຢູ່ບໍ່? ຄືບ້ານເຮົາຢູ່ບໍ່? ແຊບ ລົດຊາດອັນດຽວກັບບ້ານເຮົາ. ເບິດເທົ່າໃດນີ້? 80 ບາດ ກັບເຂົ້າ. ເອີ ກິນແຊບ ຈະເລີນອາຫານເນາະ. ແມ່ນບັກເຂືອແຊບຫຼາຍ. ແຕ່ລະມື້ໄປກິນຕັ້ງແຕ່ຢູ່ໂຮງອາຫານເຂົາ ມັນບໍ່ຄັກປານໃດເນາະ ມີແຕ່ອາຫານຕາມສັ່ງ ມັນບໍ່ມີອາຫານລາວໆແບບນີ້ເດ້. ມື້ນີ້ເພິ່ນກິນໄດ້ໝ້ຽນມະເຂືອນີ້ ມື້ມາທຳອິດກໍມີແຫຼະ ໝ້ຽນມະເຂືອນີ້ ແກງປີນີ້ ເຂົາກໍຢາກໃຫ້ຂ້ອຍກິນໄດ້ແກງປີ. ອັນນີ້ເຂົາເຮັດຜັດກະເພົາໃຫ້ຂ້ອຍ. ອຸ້ຍ ອັນຜັດກະເພົາແຮ່ງບັກພິກ ເຜັດບໍ່ເຜັດນະ. ເອີ ເຂົາໃຫ້ ກິນ ໃຫ້ກິນໄດ້ເດີ. ຈຶ່ງຊູຊີ ມັນກິນໄດ້ເບິດ ຕ່າງແຕ່ວ່າ ກ້ອຍປາທູ ຫຍັງເກາະ ແຈ່ວປາທູ ໂອ້ ຍຳປາທູ. ອັນນີ້ ຊີ້ນແຫ້ງກັບໄສ້ກອກອີສານ. ຊີ້ນແຫ້ງຊື້ໄດ້ 3 ວັນແລ້ວ. ເອີ ກັບແຈ່ວປາແດກບໍ່? ແຈ່ວປາແດກແດ່ ແຈ່ວແມງດາແດ່. ໂອ້ ລວກຜັກ ເສຍດາຍແຕ່ວ່າຜັກບ້ານເຂົາບໍ່ຄືຜັກບ້ານເຮົາ. ຜັກບໍ່ມີ ຂ້ອຍຂໍເພິ່ນ ເພາະວ່າມີຜັກບໍ່ຂໍແດ່. ຄັນຊື້ ເຂົາກໍເອົາຜັກຊູໃຫ້ກັບໝາກແຕງ ລາວກໍບໍ່ໄດ້ເອົາເງິນນຳຊັ້ນດອກ. ເອີ ວ່າຊິຈະຂໍຊື້ນຳເຂົາ ເຂົາບໍ່ເອົາເງິນນຳຊ້ຳ. ໃຫ້ລະ ເອີ ໝາກແຕງສອງໜ່ວຍ. ລາວໃຈດີເນາະ ຄົນໄທນີ້ເຂົາໃຈດີ. ເອີ ລາວກໍຂອບໃຈລາວແດ່ ໄດ້ກິນຊີ້ນ. ໂອ້ ລາວໃຫ້ໝາກແຕງສອງໜ່ວຍກັບຜັກຊູບໍ່? ເງິນລາວບໍ່ເອົາ. ຜັກກາດຍໍ ແລ້ວກໍຜັກກາດຍໍ ລາວບໍ່ເອົາເງິນນຳຊ້ຳ. ເຂົາໃຈດີເນາະ. ເຮົາກໍຮູ້ວ່າຈະເປັນຄົນລາວມາຕັ້ງແຕ່ຕ່າງບ້ານຕ່າງເມືອງ. ໂອ້ ມັກຜັກເດີວ່າ ມັກແລ້ວກໍວ່າ ມີແຈ່ວມະເຂືອ ເຂົາກໍຈະໄດ້ຜັກ. ເອີ ຮ້ານເກົ່າຫັ້ນບໍ່? ບໍ່ ຮ້ານໃໝ່. ຜັກນະ ເຂົາໃຈດີເນາະ. ໃຈດີ ຊື້ໄວ້ມາເທື່ອໜ້າ ມາເທື່ອໜ້າໄປຊື້ຮ້ານລາວ. ທ່ານໄດ້ມານອນໂຮງບານອີກ. ແລ້ວກໍຈະມາອະທິບາຍເນາະ ເພາະວ່າເຫັນ FC ພໍ່ແມ່ພີ່ນ້ອງມາຄອມເມັນຫຼາຍຄົນເນາະ ວ່າເປັນຫຍັງຄືບໍ່ເກີດຢູ່ຝັ່ງລາວ ຄືມາເກີດຢູ່ຝັ່ງໄທເນາະ. ຫຼັກໆແລກໆເນາະ ກໍຄືໜຶ່ງ ຄວາມທັນສະໄໝເນາະ ເປັນທາງເລືອກໜຶ່ງໃຫ້ແກ່ເຮົາ ເພາະວ່າເຮົາຢາກໄປເກີດຢູ່ອຸບົນ ຍ້ອນວ່າມັນທັນສະໄໝ ໝໍເພິ່ນກໍມີປະສົບການສູງ ເຄື່ອງມືເພິ່ນກໍທັນສະໄໝຈະເລີນເນາະ. ນີ້ເປັນທາງເລືອກທີໜຶ່ງທີ່ລິງຢາກມາ. ແລ້ວບັດນີ້ເປັນຫຍັງລິງເປັນໝໍຄືຕ້ອງມາຫາໝໍໄທ? ລິງເອງກໍເປັນໝໍ ແຕ່ລິງບໍ່ໄດ້ແມ່ນສະເພາະທາງດ້ານນີ້ເນາະ. ລິງກໍເລີຍເລືອກທີ່ມາຈະຫາໝໍໄທ ຍ້ອນວ່າລິງບໍ່ແມ່ນສະເພາະທາງດ້ານນີ້ ແລະ ໝໍສະເພາະທາງເລື່ອງຄອດລູກເນາະ ກະມີກັນຝັ່ງລາວ ແຕ່ວ່າເວົ້າເລື່ອງວ່າຄວາມທັນສະໄໝກະຢາກມາຝັ່ງໄທເນາະ. ມັນທັນສະໄໝ ວ່ອງໄວ ວ່າຊັ້ນສາ ໝໍເພິ່ນກະມີແຕ່ເກັ່ງໆ. ອັນທີສາມກໍຄື ຍ້ອນວ່າລິງໄດ້ມາຝາກທ້ອງນີ້ກັບໝໍເພິ່ນແລ້ວເນາະ ກໍເລີຍວ່າຢາກມາຄອດກັບເພິ່ນ ເພາະວ່າລິງເອງຫັ້ນ ຕອນຖືພານະ ມີເລືອດອອກເນາະ ມີເລືອດອອກຕອນຄັນໄດ້ 2 ເດືອນ 3 ເດືອນ ມີເລືອດອອກຫຼາຍໆເນາະ ຢ້ານລິງດູລູກຫັ້ນນະ ລິງກໍເລີຍມາຫາພົບໝໍຢູ່ນີ້ ກໍເລີຍວ່າໄດ້ຫາໝໍເພິ່ນແລ້ວ ກໍເລີຍຢາກຢູ່ກັບເພິ່ນເນາະ ຢາກໃຫ້ເພິ່ນເປັນຄຸນໝໍປະຈຳຂອງເຮົາຫັ້ນນະ ຂອງເຮົາໄດ້ມາຫາເພິ່ນແລ້ວເດ້ ກະເລີຍວ່າຢາກເລືອກມາຢູ່ຝັ່ງນີ້. ຊີເນາະ ແມ່ຍ່າຂອງລິງກະໄດ້ເປັນຄົນໄຂ້ຂອງໝໍສັດຄືກັນ ເພາະວ່າຍ່າຂອງລິງນະໄດ້ມາຕວດເລື່ອງມະເຮັງປາກມົດລູກເນາະ ນຳເພິ່ນ ກະເລີຍວ່າທ່ຽວມານຳກັນ ເທິງຍ່າເທິງລູກໃພ້ເນາະ ມັນໄດ້ two in one ເລີຍນະ ທ່ຽວດຽວເນາະ. ແລ້ວກະອີກຢ່າງ ພໍໄດ້ມາເລາະມາທ່ຽວເດືອນລະເທື່ອສອງເທື່ອເນາະ ມັນກະມ່ວນ. ລິງກະຂໍຝາກຄລິບນີ້ເດີພໍ່ແມ່ພີ່ນ້ອງ ບາຍບາຍ ເຈີກັນຄລິບໜ້າ ລິງຊິມາເລົ່າສູ່ຟັງໃໝ່.